ນະຄອນຫຼວງວຽງຈັນ ສະເໜີຫົກບັນຫາໃນການຄົ້ນຄວ້າແກ້ໄຂ ເພື່ອເຮັດໃຫ້ວຽກງານແຮງງານ ແລະ ສະຫວັດດີການສັງຄົມ ມີຜົນສຳເລັດຕາມແຜນການທີ່ວາງໄວ້. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານຕໍ່ກອງປະຊຸມປຶກສາຫາລືລະຫວ່າງນະຄອນຫຼວງວຽງຈັນ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໂດຍໄດ້ສະເໜີແລກປ່ຽນຫົກວຽກງານ ເພື່ອຮ່ວມກັນຄົ້ນຄວ້າປຶກສາຫາລືແກ້ໄຂຄື: ໜຶ່ງ, ວຽກແຮງງານ, ການຄຸ້ມຄອງແຮງງານຕ່າງປະເທດ, ການນຳເຂົ້າແຮງງານຕ່າງປະເທດບໍ່ຖືກລະບຽບ ແລະ ບັນຫາການແບ່ງຂັ້ນຄຸ້ມຄອງລະຫວ່າງສູນກາງກັບທ້ອງຖິ່ນ, ສູນກາງອອກບັດແຮງງານອອກໄດ້ລະດັບໃດ, ນະຄອນຫຼວງວຽງຈັນສາມາດອອກບັດແຮງງານອອກໄດ້ລະດັບໃດ ຫຼືວ່າຂັ້ນຕອນໃດຂັ້ນນັ້ນຄຸ້ມຄອງເລີຍບໍ່? ອັນນີ້ກໍຢາກໃຫ້ພ້ອມກັນຄົ້ນຄວ້າແບ່ງຂັ້ນຄຸ້ມຄອງໃຫ້ລະອຽດຈະແຈ້ງຕື່ມ. ການແກ້ໄຂລະບົບຂໍ້ມູນແຮງງານທີ່ສາມາດເບິ່ງຂໍ້ມູນກັນໄດ້ລະຫວ່າງຂໍ້ມູນແຮງງານຂອງກະຊວງນຳເຂົ້າ ແລະ ຂໍ້ມູນແຮງງານທີ່ນະຄອນຫຼວງວຽງຈັນນຳເຂົ້າ. ຢູ່ຈຸດນີ້ມັນໄດ້ສ້າງຄວາມຫຍຸ້ງຍາກຕໍ່ການກວດກາແຮງງານບໍ່ຖືກຕ້ອງ. ເວລານະຄອນຫຼວງວຽງຈັນກວດບໍ່ມີໃນຂໍ້ມູນ, ຢາກເບິ່ງຂໍ້ມູນກະຊວງນຳເຂົ້າກໍບໍ່ສາມາດເບິ່ງຂໍ້ມູນໄດ້. ສອງ, ວຽກສັງຄົມສົງເຄາະ, ບັນຫາການຄຸ້ມຄອງສູນສົງເຄາະ ແລະ ບັນຫາຜູ້ເຖົ້າປ່ຽວພອຍ, ຄົນເປັນບ້າເສຍຈິດ, ຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ບໍ່ມີທີ່ຢູ່ອາໄສ ທີ່ສ້າງຄວາມວຸ່ນວາຍໃຫ້ແກ່ສັງຄົມຢູ່ນະຄອນຫຼວງວຽງຈັນ. ສູນສົງເຄາະໄດ້ຮັບການສ້າງຕັ້ງຂຶ້ນແຕ່ປີ 2024 ເພື່ອແກ້ໄຂບັນຫາຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ສະເພາະນະຄອນຫຼວງວຽງຈັນເທົ່ານັ້ນ. ແຕ່ມາຮອດປັດຈຸບັນມັນກາຍເປັນສູນລວມສົງເຄາະທົ່ວປະເທດ. ແຕ່ລະເດືອນຈຳນວນຄົນເຂົ້າອອກສູນຫຼາຍ, ບາງເດືອນ 200 ຄົນ, ບາງເດືອນເຂົ້າຫຼາຍສູງຮອດ 400 ຄົນ. ບັນຫາກໍຄືສະຖານທີ່ຄັບແຄບ, ພະນັກງານບໍ່ພຽງພໍ, ງົບປະມານບໍລິຫານບໍ່ພຽງພໍ, ອາໄສແຕ່ງົບປະມານຂອງນະຄອນຫຼວງວຽງຈັນ ແລະ ການຊ່ວຍເຫຼືອຂອງສັງຄົມ. ສາມ, ວຽກງານບໍລິຫານຈັດຕັ້ງ ແລະ ກວດກາ. ກົນໄກການປະສານງານລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ລວມເຖິງປັບປຸງກົງຈັກໃຫ້ມີຄວາມເຂັ້ມແຂງ, ໂດຍສະເພາະຍົກລະດັບສູນສົງເຄາະໃຫ້ເທົ່າກັບຂະແໜງການໜຶ່ງຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ປັດຈຸບັນມີພະນັກງານຂອງພະແນກປະຈຳສອງທ່ານ ພົບຄວາມຫຍຸ້ງຍາກໃນການເຝົ້າຍາມຄົນເຈັບຈຳນວນ 200 ປາຍຄົນ. ການຂະຫຍາຍ ແລະ ປະກາດບ້ານພັດທະນາດ້ານແຮງງານຜ່ານມາແມ່ນຍັງຕ່ຳຫຼາຍ, ສະເໜີກະຊວງອະນຸມັດງົບປະມານ ແລະ ໃຫ້ທ້ອງຖິ່ນຕື່ມ ແລະ ການຈັດພິມໃບຢັ້ງຢືນຂໍໃຫ້ເປັນຄວາມຮັບຜິດຊອບຂອງແຂວງນະຄອນຫຼວງວຽງຈັນ. ສີ່, ວຽກນະໂຍບາຍ. ປະຕິບັດນະໂຍບາຍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕ ແລະ ປັບປຸງລະບົບສະຫວັດດີການສັງຄົມໃຫ້ກຸ່ມຄົນດ້ອຍໂອກາດ ໃຫ້ສາມາດເຂົ້າເຖິງການບໍລິການທີ່ມີປະສິດທິພາບດີຂຶ້ນ, ໂດຍສະເພາະແມ່ນການປິດຮັບຄຳຮ້ອງຂໍນະໂຍບາຍ ປັດຈຸບັນເຫັນວ່າເປັນສິ່ງທ້າທາຍ ເນື່ອງຈາກວ່າການເກັບກຳສະຖິຕິການຮັບຮອງຜູ້ທີ່ຖືກເງື່ອນໄຂຮັບນະໂຍບາຍຂອງບັນດາເມືອງ ຍັງສະໜອງຂໍ້ມູນບໍ່ທັນໄດ້ໝົດ. ຄອບຄົວລູກຫຼານຂອງຜູ້ໄດ້ຮັບນະໂຍບາຍຍັງສືບຕໍ່ປະກອບເອກະສານມາຫາພວກເຮົາ. ຫ້າ, ວຽກປະກັນສັງຄົມ. ການປັບປຸງກົງຈັກການຈັດຕັ້ງຂອງຫ້ອງການປະກັນສັງຄົມ, ໂດຍສະເພາະແມ່ນການປັບປຸງຄະນະໜ່ວຍພັກ ແລະ ຄະນະຫ້ອງການປະກັນສັງຄົມ ເຫັນວ່າມີການຍືດເຍື້ອມາດົນ. ຫົກ, ວຽກສູນພັດທະນາສີມືແຮງງານ. ພື້ນທີ່ ແລະ ຫ້ອງຝຶກອົບຮົມຂອງນັກຮຽນແມ່ນມີຄວາມຄັບແຄບ, ບໍ່ສາມາດຂະຫຍາຍສາຂາຂອງອາຊີບອື່ນໆເພີ່ມເຕີມໄດ້. ໄລຍະລະດົມຊາວໜຸ່ມໄວໜຸ່ມເຂົ້າຮຽນແມ່ນພົບຄວາມຫຍຸ້ງຍາກ, ເນື່ອງຈາກວ່າມີຜູ້ປົກຄອງຈາກຫຼາຍຄອບຄົວຕ້ອງການໃຫ້ລູກຫຼານໄປອອກແຮງງານເພື່ອສ້າງເສດຖະກິດ ແລະ ຊາວໜຸ່ມໃນປັດຈຸບັນນີ້ແມ່ນມີຫຼາຍທາງເລືອກ. ນອກນັ້ນຍັງມີຊາວໜຸ່ມຈຳນວນໜຶ່ງແມ່ນໄດ້ປະລະການຮຽນ ແລະ ກາຍເປັນຄົນເລ່ລ່ອນຢູ່ໃນສັງຄົມ.